ອ້ ເຈີແລ້ວ ງູ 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 ງູ. ເຈີແລ້ວ ເຈີແລ້ວ ໂຕງູ ໂຕງູ ຫັ້ນນະ ຂ້າມແລ້ວ ຂ້າມແລ້ວ ຂ້າມຫ້ວຍແລ້ວນະ. ໂອ້ ຂຶ້ນແລ້ວ ບໍ່ທັນກັນນີ້. ໂອ້ ໂອ້ ໂຄດໄວເລີຍ. ແລ່ນນຳບໍ່ທັນຊັ້ນ. ໂອ້ ໂຕ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດທຸກຄົນເນາະ. ມື້ນີ້ກໍຢູ່ກັບຂ້ອຍ ບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກໍຊິພາພໍ່ແມ່ພີ່ນ້ອງມາເລາະຫ້ວຍພີ່ນ້ອງເນາະ ເພາະວ່າບັນຍາກາດກໍໂຄດຮ້ອນເລີຍພີ່ນ້ອງເອີຍ. ມື້ນີ້ບ່າວຄອນກໍເລີຍຊິພາພໍ່ແມ່ພີ່ນ້ອງມາເລາະຫ້ວຍເນາະ ຫາເກັບຜັກເກັບຫຍ້າ ຫຼືວ່າເຈີອີ່ຫຍັງກໍຕາມນະ ທີ່ວ່າເປັນແນວກິນນະ ບ່າວຄອນກໍຊິເອົາເບິດພີ່ນ້ອງເນາະ. ໄປເລາະນຳກັນພີ່ນ້ອງ ເໝາະສົມກັບການເລາະຫ້ວຍເນາະ ເພາະວ່າບັນຍາກາດກະຮ້ອນ ແດດສຸດຍອດເລີຍມື້ນີ້ນະ ຢູ່ເຮືອນບໍ່ໄດ້ພີ່ນ້ອງ. ໄປ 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 ລົງເລາະຫ້ວຍນຳກັນ ບັນຍາກາດເຢັນໆເນາະ. ໄປພີ່ນ້ອງໄປ. ນີ້ ໂອ້ ເສັ້ນທາງລົງກໍມັນຈະຫົກແດ່ໜ້ອຍໜຶ່ງນະ. ເຮີ້ຍ ເຮີ້ຍ ໂອ້ ໂອ້ ເກືອບລົ້ມໄປແລ້ວເດ້. ໂອ້ ນ້ຳຫ້ວຍໃສຂະໜາດເລີຍ. ໂອ້ ມາ ລົງລ້າງໜ້າກ່ອນພີ່ນ້ອງ ຮ້ອນແຮງແລ້ວ. ປໍໂຕ ເຢັນຄັກຂະໜາດເລີຍ. ມາ ມາ ມາລ້າງໜ້າກ່ອນພີ່ນ້ອງ ຮ້ອນແຮງອີ່ຫຼີເນາະ. ວ້າວ ຊື່ນໃຈແດ່ໜ້ອຍໜຶ່ງເນາະ. ເອົາ ເລາະມາກໍໄດ້ເຈີຜັກອັນນີ້ ຜັກອັນນີ້ ຜັກຫົວຢອນນີ້ ຜັກຫົວຢອນພີ່ນ້ອງ ຂຽວງາມອີ່ຫຼີເນາະ. ໂອ້ ສຸດຍອດເລີຍ. ແຊບຄືກັນເດ້ ຜັກອັນນີ້ເດ້ ບໍ່ມີອາຫານກໍແຊບຄືກັນພີ່ນ້ອງ. ນີ້ ໂອ້ ຂຽວຄັກອີ່ຫຼີ. ເອົາ ພີ່ນ້ອງເອີຍ ເລາະມາໄກເຕີບແລ້ວ ຜັກກູດກໍບໍ່ເຫັນຊ້ຳ ເຫັນແຕ່ວ່າມັນແກ່ໝົດແລ້ວເນາະ ໝົດເຂົາເອົາແດ່ພີ່ນ້ອງເອີຍ. ບໍ່ເຈີຫຍັງເລີຍ ເຈີແຕ່ຜັກຫົວຢອນ ຜັກຫົວຢອນຫຼາຍຢູ່ເດ້ນີ້ ເຫັນບໍ່ ມີແຕ່ມັນໝົດ. ແຕ່ບໍ່ຄ່ອຍບໍ່ເອົາເນາະ ເພາະວ່າເອົາຫຼາຍແລ້ວ. ເລາະມາກໍຈົນເມື່ອຍພີ່ນ້ອງເອີຍ ບໍ່ເຫັນເຈີອີ່ຫຍັງເລີຍ. ຜັກກູດກໍບໍ່ມີເລີຍ ເຈີແຕ່ຜັກຫົວຢອນຢ່າງດຽວ. ລ້ຽວໄປທາງໃດກໍເຈີແຕ່ຜັກຫົວຢອນ. ເມື່ອຍນຳເດ້ນີ້. ໄຄແນ່ ມັນເຢັນເນາະ ເລາະຕາມຫ້ວຍເນາະ. ເລາະຫ້ວຍບໍ່ເຫັນເຈີອີ່ຫຍັງ ກໍເລີຍຂຶ້ນມາເລາະຕາມບົກ ຕາມແຄມຫ້ວຍນີ້ແຫຼະເນາະ. ນີ້ ຜູ້ໃໝ່ ບໍ່ເຫັນນົກ ບໍ່ເຫັນໜູຈັບເລີຍ. ບໍ່ເຫັນໂຕຫຍັງເລີຍ. ເບິ່ງພີ່ນ້ອງ ຕອນນີ້ບ່າວຄອນກໍໄດ້ເລາະມາຮອດຮັງຕໍ່ໂຕທີ່ວ່າຕອດບ່າວຄອນ ຕອນບ່າວຄອນມາການກາງຄືນພີ່ນ້ອງເນາະ. ເບິ່ງນີ້ ເບິ່ງໃຫຍ່ເຕີບເດ້ນີ້ພີ່ນ້ອງເອີຍ ເຫັນບໍ່? ເບິ່ງ ບ່າວຄອນຊິຊູມໃຫ້ເບິ່ງ ນີ້ ເຫັນບໍ່? ໂອ້ ໃຫຍ່ຢູ່ເດ້ນີ້. ຕໍ່ອັນນີ້ມັນນອນກາງເວັນເດີ ນີ້ເດີ ກາງເວັນມັນຈະບໍ່ອອກເດີ ອອກແຕ່ກາງຄືນ. ຊຸດກ່ອນ ຕອນມັນຕອດບ່າວຄອນນະ ຢູ່ນີ້ແຫຼະ ບ່າວຄອນຢືນຢູ່ພີ່ນ້ອງ ນີ້ ຈຸດນີ້ແຫຼະ ບ່າວຄອນການໜູບິນມາໃສ່ ພາດໂລດ. ໂອ້ ບ່າວຄອນກໍເລີຍແລ່ນໄປພຸ້ນ ເຈັບຂະໜາດເລີຍ. ບໍ່ເຈີຫຍັງເລີຍພີ່ນ້ອງເອີຍ. ບໍ່ເຫັນເຈີໂຕຫຍັງເລີຍ. ນົກກໍບໍ່ເຫັນຊ້ຳພີ່ນ້ອງເອີຍ. ສຽງໄກ່ຢູ່ໃສວະ? ລົງຫ້ວຍຄືເກົ່າ. ໂອ້ ເຈີແລ້ວ ງູ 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 ງູ. ເຈີແລ້ວ ເຈີແລ້ວ ໂຕງູ ໂຕງູ. ຫັ້ນນະ ຂ້າມແລ້ວ ຂ້າມແລ້ວ ຂ້າມຫ້ວຍແລ້ວນະ. ໂອ້ ຂຶ້ນແລ້ວ ບໍ່ທັນກັນນີ້. ໂອ້ ໂອ້ ໂຄດໄວເລີຍ. ແລ່ນນຳບໍ່ທັນຊັ້ນ. ໂອ້ ໂຕ ໂດດລົງທາງນີ້ ໂດດລົງໃນໄມ້ນີ້ ຂ້າມມາຊັ້ນນີ້ເລີຍນີ້. ໂອ້ ທຸກຄົນເອີຍ ແລ່ນນຳບໍ່ທັນຊ້ຳ. ໂອ້ຍ ໃສ່ຫອຍມັນນີ້. ໂອ້ ຂຶ້ນນີ້ແລ້ວ. ບໍ່ເຫັນເລີຍ. ໂອ້ຍ ເສຍດາຍ. ງູຊິງດົງພີ່ນ້ອງເອີຍ. ໂອ້ ມັນແລ່ນໄວອີ່ຫຼີ ລອຍນ້ຳເລີຍກີ້ນີ້. ເບິ່ງເຫັນຮອຍມັນຢູ່ບໍ່? ໜ້າຈະແມ່ນຕົວນີ້ບໍ່ ຮອຍມັນບໍ່? ນີ້ ລົງແຕ່ເທິງນີ້ ລົງແຕ່ໄມ້ນີ້ແຫຼະ. ໄດ້ຍິນສຽງຢູ່ນີ້. ໄປເລີຍ ບໍ່ເຫັນເລີຍ. ມັນໜ້າຈະລົງໃນໄມ້ສູງນີ້ແຫຼະ ເພາະວ່າໄມ້ໃຫຍ່ເນາະ ມັນເຢັນຊຸ່ມ ມັນກໍເລີຍຢູ່. ໂອ້ ມາບໍ່ທັນເວີຍ ແລ່ນກໍບໍ່ໄວຊ້ຳ. ບໍ່ໃຫຍ່ປານໃດພີ່ນ້ອງເອີຍ ສ່ຳດຳພ້ານີ້ແຫຼະ. ໂອ້ ມືດຕຶບອີ່ຫຼີຢູ່ນີ້ ສົມພໍງູຈຶ່ງຢູ່. ໂອ້ຍ ບໍ່ໄດ້ມັນຊ້ຳ. ເອົາ ໂອເຄພີ່ນ້ອງເອີຍ ບໍ່ໝານຊ້ຳເລາະຫ້ວຍມື້ນີ້ເນາະ ເມື່ອຍລ້າໆພີ່ນ້ອງເອີຍ. ເຈີງູສິງນ້ອຍໂຕໜຶ່ງເນາະ ງູສິງດົງ ແຕ່ວ່າເອົາມັນບໍ່ໄດ້ຊ້ຳພີ່ນ້ອງເອີຍ. ເຫັນມັນຂ້າມນ້ຳກີ້ນີ້ເນາະ ບ່າວຄອນແລ່ນນຳບໍ່ທັນຊ້ຳ. ຜັກກູດຜັກອີ່ຫຍັງກໍບໍ່ເຈີຊ້ຳ ເຈີແຕ່ຜັກຫົວຢອນ. ເອົ້າ ກໍພໍໄດ້ແກ້ໄຂອາຫານແລງ ຈ້ຳໜໍ່ໄມ້ສົ້ມ ຈ້ຳແຈ່ວໜໍ່ໄມ້ສົ້ມເນາະ. ກະໂອເຄເນາະ ກໍບໍ່ມີຫຍັງຫຼາຍ ສ່ຳນີ້ແຫຼະຄລິບນີ້. ເຈີກັນຄລິບໜ້າພີ່ນ້ອງ ບາງທີຄລິບໜ້າອາດຈະໝານກໍໄດ້ເນາະ. ສຳລັບຄລິບນີ້ບໍ່ໝານ. ໂອເຄ ເຈີກັນຄລິບໜ້າເນາະ. ຂອບໃຈຫຼາຍໆທີ່ເຂົ້າຮັບຊົມເນາະ.